ສະບາຍດີ ທ່ານຜູ້ຊົມທີ່ເຄົາລົບຮັກແພງ. ມື້ນີ້ເຮົາມາທຳຄວາມຮູ້ຈັກເຖິງຄວາມໝາຍສຳຄັນອັນຍິ່ງໃຫຍ່ຂອງການສະເຫຼີມສະຫຼອງວັນຊາດຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ປະຫວັດສາດແຫ່ງໄຊຊະນະ ແລະ ຄວາມພາກພູມໃຈຂອງຊາດລາວ. ວັນທີ 2 ທັນວາ ເປັນວັນສຳຄັນທີ່ສຸດໃນປະຫວັດສາດແຫ່ງການຕໍ່ສູ້ອັນຍາວນານຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຢ່າງຍິ່ງ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃນວັນທີ 2 ທັນວາ 2025 ນີ້ ແມ່ນເຫດການທີ່ມີຄວາມໝາຍຍິ່ງໃຫຍ່ ແລະ ເປັນຂີດໝາຍອັນສະຫງ່າຜ່າເຜີຍທີ່ສຸດເທົ່າທີ່ເຄີຍມີມາ. ການສະເຫຼີມສະຫຼອງຄັ້ງນີ້ບໍ່ພຽງແຕ່ເປັນການຫວນຄືນມູນເຊື້ອ, ແຕ່ຍັງເປັນການຢືນຢັນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຜົນສຳເລັດຂອງປະເທດຊາດຕະຫຼອດໄລຍະເຄິ່ງສະຕະວັດ. ຄວາມໝາຍທາງປະຫວັດຕິສາດອັນເລິກເຊິ່ງ, ການໄດ້ຮັບເອກະລາດຢ່າງສົມບູນ. ວັນທີ 2 ທັນວາ 1975 ແມ່ນວັນແຫ່ງການສິ້ນສຸດການປົກຄອງຂອງພວກຈັກກະພັດຕ່າງດ້າວ. ເປັນວັນທີ່ປະຊາຊົນລາວບັນດາເຜົ່າໄດ້ຍາດເອົາອຳນາດການປົກຄອງມາເປັນຂອງຕົນເອງຢ່າງສົມບູນ. ການສະຫຼອງຄົບຮອບ 50 ປີນີ້ ຈຶ່ງເປັນການຢືນຢັນເຖິງອິດສະຫຼະພາບ ແລະ ອະທິປະໄຕທີ່ໄດ້ມາດ້ວຍເລືອດເຫື່ອແຮງຂອງບັນພະບຸລຸດ. ການສ້າງຕັ້ງລະບອບໃໝ່ ແມ່ນວັນທີ່ປະເທດລາວໄດ້ກ້າວເຂົ້າສູ່ສັງຄົມໃໝ່, ເປັນປະເທດເອກະລາດ, ປະຊາທິປະໄຕ, ເປັນເອກະພາບ ແລະ ວັດທະນາຖາວອນ. ການສະເຫຼີມສະຫຼອງນີ້ເປັນການເຊີດຊູມູນເຊື້ອແຫ່ງການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນການປ່ຽນແປງປະຫວັດສາດຂອງຊາດ. ກຳລັງແຮງແຫ່ງຄວາມສາມັກຄີ. ໄຊຊະນະໃນປີ 1975 ແມ່ນໝາກຜົນແຫ່ງການເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວກັນຂອງປວງຊົນລາວບັນດາເຜົ່າ ພາຍໃຕ້ແນວລາວສ້າງຊາດ. ການສະເຫຼີມສະຫຼອງຄັ້ງນີ້ຈຶ່ງເປັນການເສີມຂະຫຍາຍມະຫາສາມັກຄີດັ່ງກ່າວໃຫ້ແໜ້ນແຟ້ນຍິ່ງຂຶ້ນ ເພື່ອສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜົນສຳເລັດຕະຫຼອດ 50 ປີແຫ່ງການພັດທະນາ. ການສະເຫຼີມສະຫຼອງ 50 ປີແມ່ນໂອກາດສຳຄັນໃນການຕີລາຄາ ແລະ ສະເຫຼີມສະຫຼອງຜົນງານອັນໃຫຍ່ຫຼວງທີ່ຍາດບໍ່ໄດ້. ການພັດທະນາເສດຖະກິດສັງຄົມ. ຕະຫຼອດ 50 ປີ, ສປປ ລາວ ໄດ້ຜ່ານຜ່າຄວາມຫຍຸ້ງຍາກນານາປະການ ແລະ ສາມາດປ່ຽນແປງປະເທດຊາດຈາກສະພາບການທີ່ຍາກລຳບາກ ໄປສູ່ການຂະຫຍາຍຕົວທາງດ້ານເສດຖະກິດຢ່າງຕໍ່ເນື່ອງ. ການພັດທະນາພື້ນຖານໂຄງລ່າງ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ການແກ້ໄຂຄວາມທຸກຍາກ ໄດ້ຮັບຜົນສຳເລັດທີ່ໜ້າພາກພູມໃຈ. ການເຊື່ອມໂຍງກັບສາກົນ. ປະເທດລາວໄດ້ມີບົດບາດສຳຄັນ ແລະ ມີທີ່ຕັ້ງອັນສົມກຽດໃນເວທີພາກພື້ນ ແລະ ສາກົນ, ມີສາຍພົວພັນທາງທູດ ແລະ ການຮ່ວມມືກັບຫຼາຍປະເທດທົ່ວໂລກ. ການປ້ອງກັນຊາດ, ປ້ອງກັນຄວາມສະຫງົບ. ການຮັກສາຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ເປັນພື້ນຖານອັນໜັກແໜ້ນໃຫ້ແກ່ການສ້າງສາພັດທະນາປະເທດຊາດ. ຄວາມຫວັງສູ່ອະນາຄົດທີ່ສົດໃສ. ການສະເຫຼີມສະຫຼອງຄັ້ງປະຫວັດຕິສາດນີ້ ບໍ່ພຽງແຕ່ເປັນການທົບທວນຄືນຄວາມສຳເລັດເທົ່ານັ້ນ, ແຕ່ຍັງເປັນການປຸກລະດົມຈິດໃຈຂອງປະຊາຊົນລາວບັນດາເຜົ່າ ໃຫ້ສືບຕໍ່ເສີມຂະຫຍາຍມູນເຊື້ອການປະຕິວັດ, ຕັ້ງໜ້າປະຕິບັດໜ້າທີ່ການເມືອງ ແລະ ສຸມທຸກສະຕິປັນຍາເຂົ້າໃນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການ. ໃນໂອກາດອັນສະຫງ່າລາສີນີ້, ປະຊາຊົນລາວທຸກຖ້ວນໜ້າຄວນພ້ອມກັນສ້າງຂະບວນການຟົດຟື້ນ, ຮັກສາໄດ້ຄວາມເອກະພາບສູງ, ຈົບງາມ ແລະ ເຂັ້ມແຂງ ເພື່ອສະແດງເຖິງຄວາມພາກພູມໃຈໃນການເປັນຊາດລາວ ແລະ ມຸ່ງໜ້າສູ່ເປົ້າໝາຍສັງຄົມນິຍົມທີ່ຍືນຍົງ ແລະ ວັດທະນາຖາວອນ.